ບໍ່ຖາມໃຜນັ້ນ ໄປຜູ້ດຽວ ຂ້ອຍ ຊິໄປໃສຫັ້ນ ໃຊ້ທາງ ເຂົາກໍບອກແລ້ວເນາະ ເຫັນບໍ່ ຂ້ອຍຢາກຕີປາກກັນ ໃຜກໍໄປຄືນັ້ນນະ ຖາມນັ້ນເປັນຫຍັງ ເຈົ້າເປັນຜູ້ຂັບລົດ. ໂດຍ ໂດຍ ໂດຍ. ພໍ່ຕູ້ ໄດ້ເມຍຄົນນີ້ມາຢູ່ນຳເປັນແນວໃດ? ໂອເຄ ດີບໍ່? ເອີ ພໍໄປພໍມາຫັ້ນແຫຼະ ກໍບໍ່ທັນໄດ້ວ່າໃດໆໃດ. ເອີ ແຕ່ວ່າທຳມະດາ ຄົງວ່າກໍໄດ້ອາທິດໜຶ່ງຊື່ໆເນາະ ບໍ່ທັນໄດ້ຮູ້ຈັກຮູ້ໃຈກັນຫຍັງດອກ. ໂດຍ ແຕ່ວ່າເລື່ອງອັນນັ້ນນີ້ນັ້ນກໍທຳມະດາ ວຽກງານການສ້າງກໍທຳມະດາບ້ານເມືອງນີ້ແຫຼະ. ໂດຍ. ກໍບໍ່ວ່າດຸ ກໍວ່າບໍ່ແມ່ນວ່າຂີ້ຄ້ານ. ໂດຍ ທຳມະດາ. ການດີງາມ ເຈົ້ານີ້ລະເອົາໄດ້ ຄັນເກີນນັ້ນລະກໍມາເອົາຄືກັນ. ເອີ ເອົາລະເອົາໂລດ. ບໍ່ເມຍຕູ້ພາຍ 15 ລ້ານຊະ. ເອົາເມືອນຳໂລດກໍໄດ້ ຂໍພ້ອມດຽວກັນໂລດກໍໄດ້. ແລ້ວເງິນຕູ້ກ້ອນກໍລາວ ລູກພັງແພດກັບເມຍຂ້ອຍ ເຈົ້າບໍ່ເຫັນບໍ່? ໂຊ ຄັນລາວຢາກໂຊນີ້ໂຊໄດ້ບໍ່? ສ່ວນລາວບໍ່ເມືອເຮືອນນັ້ນນະ ລູກຫຼານລາວຫຼາຍ ລາວຈັ່ງໂຊໄດ້ ປະຕູພາຍ. ລາວຢາກໂຊນີ້ບໍ່ໄດ້ດອກ ເຂົາບໍ່ມີນາ. ເຂົາບໍ່ມີນາເນາະ ປະຕູພາຍມີນາເນາະ. ເຈົ້າກໍເຖົ້າແລ້ວ ເຮັດຫຍັງບໍ່ໄດ້ແມ່ນບໍ່ລະ? ແມ່ນເນາະ. ຄັນເຈົ້າບໍ່ເຖົ້ານັ້ນ ເຮັດວຽກເຮັດງານເຮັດການນັ້ນ ໂຊໄດ້ເນາະ. ອັນນັ້ນເຂົາຢູ່ຄຸ້ມເຂົາຢູ່ໄດ້. ອັນຊິເພິ່ນເມືອນອນວ່າ ເຈົ້າໄປເຮັດການເດີວ່າ ເຂົາກໍບໍ່ເອົາແລ້ວເນາະ. ຄືຢູ່ເຮືອນເຮົາເອງເນາະພໍ່ໃຫຍ່. ຄັນຢູ່ເຮືອນເຮົາເອງນີ້ນາເຮົາມີແມ່ນບໍ່ລະ? ໂດຍ ໂດຍ ເຮົາເຮັດບໍ່ໄດ້ໄປຈ້າງເອົາ. ຈ້າງ ໂດຍ ຫາເງິນຈ້າງ. ມັນໄຄແລ້ວບໍ່? ແມ່ນໆ. ຂ້ອຍກໍເຮັດບໍ່ໄດ້ ຂ້ອຍກໍດີ ແຕ່ຜຸຍ ຫວ່ານຜຸຍຂ້ອຍກໍຍັງຈ້າງເຂົາ ຫວ່ານນັ້ນເຂົ້າຂ້ອຍກໍຈ້າງເຂົາ. ເຮັດໄດ້ຊັ້ນ ສູ້ເຂົານຳບໍ່ໄດ້ ເຂົາກໍບໍ່ມີນາຄືກັນ. ຫັ້ນ ຂ້ອຍວ່າເຈົ້າໄປເອົາ ພັກຫຍັງ? ຜັກຮີນມັນຂີ້ຮ້າຍ. ໄດ້ ມັນຂີ້ຮ້າຍ ບໍ່ງາມຊ່ຳຂ້ອຍຊ້ຳ. ງາມຊ່ຳເຈົ້າຊ້ຳເຮີ້ຍ ບໍ່ເອົາ. ກໍບໍ່ວ່າດອກ ກໍເອົາຍອດມັນນັ້ນແຫຼະເວົ້າ. ຍອດມັນນະ ມັນຂີ້ຮ້າຍ ບໍ່ເປັນຕາເລີຍບໍ່ເອົາ. ໂອ້ຍ ເວົ້ານຳຜັກຈົບຂີ້ຮ້າຍ ກໍເອົາແຕ່ຍອດມັນ ເດັດເອົາ ເດັດເອົາ ພໍນັ້ນນະ. ລະຢ້ານມັນຂີ້ຮ້າຍ ຢ້ານມາ ຢ້ານບໍ່ມີໃຜກິນນະ. ມັນກໍຕາມແຫຼະ. ຄັກແລ້ວພໍ່ໃຫຍ່ເນາະ. ກໍຂີ້ຮ້າຍເນາະ. ໄປເວົ້າ ໂອ້ ໃຫ້ຄ່ຳໄວແຈ້ງໄວເດີ ມັນຮອດວັນສຸກໄວໆ ຢາກໄປລະ. ຍັງໃຈຮ້ອນກວ່າທຸກຄົນເລີຍ. ຜູ້ລະລ້າງ ເຂົາຈະໄປລັບຕູ້ພາຍເລີຍ. ຄັນໝູ່ເຈົ້າຜູ້ລະລ້າງນະ ມື້ຂ້ອຍມາເຮັດງານຢູ່ນີ້ລະ ບໍ່ຊ່ອຍເຂົາກໍໄດ້ ຊ່ອຍຢູ່ຫັ້ນກໍໄດ້. ເດີ. ຜູ້ລະລ້າງ ຜູ້ລະແກັດ ຜູ້ລະແກັດແລ້ວເນາະ. ເອີ ຜູ້ລະແກັດ ແປວ່າເຮັດຢູ່ຫັ້ນແລ້ວນະ ບັດຂ້ອຍເຮັດຜູກແຂນນີ້ ຢູ່ນຳຂ້ອຍນີ້ ບໍ່ຊ່ອຍກໍໄດ້. ຂ້ອຍ ກິນຫຍັງພໍ່ໃຫຍ່ຜູກແຂນ? ກິນງົວ ກິນງົວບໍ່ໃຫຍ່ ຜູກແຂນຢູ່ພີ້? ຂ້າງົວບໍ່ຜູກແຂນຢູ່ພີ້ຫະ? ຂ້າງົວແລ້ວ. ຢ້ານວ່າຂ້າໄກ່ຫະ? ບໍ່ແລ້ວ ຂ້າງົວເທິງຕູ້ເທິງຫຍັງແລ້ວຂ້ອຍເອົາມານີ້. ໂຢ ລຳວົງສາມັກຄີກໍມາແລ້ວເນາະ. ລຳວົງ ລຳວົງ. ເອົາເປີດໂຕ ເຮົາຊິຖ່າຍຄລິບບໍ່ໄດ້ແລ້ວ ສຽງໂຕດັງ ມັນຕິດລິຂະສິດເດ້ພໍ່ໃຫຍ່ ຢ່າພາເປີດເດ້ ຜົມຖ່າຍເນາະ. ເຈົ້າ ເວລາເຈົ້າຖ່າຍ ເຈົ້າກໍຖ່າຍເວລາສະຫງົບ ເນາະ. ເວລາຜູກແຂນບໍ່ ຫຼືຫຍັງ ເຂົາກໍເປີດຕູ້ ບໍ່ ເຂົາກໍໃຫ້ເຂົາເຊົາຊະກ່ອນ ເຈົ້າກໍຖ່າຍເອົາພວມຫັ້ນແມ່ນແລ້ວຫວາ. ບັດຍາມມ່ວນກໍມ່ວນເນາະ ເວລາຖ່າຍ ຖ່າຍ ມັນເລີ່ມແລ້ວບັດນີ້ບໍ່ ຈັ່ງເປີດຕູ້ບັດນີ້. ສາລະວັນກ່ຽວກັນເນາະພໍ່ໃຫຍ່. ໂອ້ ຈັກສາລະວັນ ຈັກກັນເມືອງຄົງເຊໂດນ ບໍ່ຈັກແລ້ວເນາະ. ເອີ ຈັກສະຫວັນ ຈັກ ຈັກສາລະວັນໃບຮີກໍບໍ່ຈັກແລ້ວ ກ່ຽວກັນນັ້ນ. ມີໄດ໋ສາລະວັນໃບຮີ ພໍ່ໃຫຍ່ຈະໄດ້ຍິນບໍ່? ຄັກໆໆ ເໝາະເນາະຢູ່ເນາະ ມັນຮົ່ມດີຕູ້ເນາະຢູ່ນີ້. ມັນຊິຕົວນີ້ແຫຼະ ມັນຊິເກະກະ ຫ້າມໄດ້ບໍ່ພໍ່ໃຫຍ່ຕົວນີ້? ແມ່ນຫຍັງ? ຕົວນີ້ມັນບໍ່ເກະກະວ່າມັນ ເຮັດແຕ່ບ່ອນນັ່ງເດີແຫຼະ. ເກະກະຫຍັງ? ຫາໄປເລີຍ ຂອງບໍ່ແມ່ນ ບ່ອນນັ່ງກິນເນາະ ນີ້ເນາະ. ໄດ້ຜັງເຫັນບໍ່ ຂ້ອຍຕັ້ງໃສ່ອັນນັ້ນແມ່ນຫຍັງ. ຊິຫາມໄປໃສກໍໄດ້ແຫຼະນີ້. ມື້ນີ້ວັນຄານ ພຸດ ພະຫັດ ສຸກ ເອົ້າ ສາມມື້ບໍ່? ຄານ ພຸດ ພະຫັດ ສຸກ. ສາມມື້ ມື້ທີສີ່ ມື້ທີສີ່. ບໍ່ໄດ້ດົນໄດ໋ພໍ່ໃຫຍ່ເອີຍ ຫາຍໃຈບໍ່ທົ່ວທ້ອງ. ໄວນີ້ ໄດ້ມື້ໄດ້ຍາມເດີຕູ້ເນາະ. ມື້ຫົວຍາມໄປແລ້ວ ມື້ຫົວຍາມມາເລີຍ. ເຮົາຊິມາທາງນີ້ ບໍ່ໄປທາງນັ້ນໄກ ຖ້າແດ່ເດີ. ລາບແລ້ວ ລາບແລ້ວບໍ່ໄຫວ. ນ້ອຍນີ້ໄກກວ່າ. ໄກອີ່ຫຼີໂກງ. ອັນນີ້ເວົ້າຍັງບໍ່ເຊື່ອ. ໂອ້ ເຂົາແລ່ນລົດ ເຈົ້າໄປບໍ່ຖືກ 60 70 ຊ່ອງມັນ. ໄກເດ້ພະຍາໂຄ້ງ. ເຈົ້າໄປຖືກຊ່ອງມັນຊິໄກພຽງເທົ່ານັ້ນແຫຼະ ໄກກວ່າທາງນີ້. ເພິ່ນໄປຕາມທາງຢາງເລີຍເດ້ ເພິ່ນບໍ່ໄດ້ລັດບໍ່ໄດ້ໂຄ້ງ. ເຈົ້າອອກມາແຕ່ຫັ້ນແມ່ນບໍ່? ອອກມາແຕ່ເຈົ້າ ບ້ານເຈົ້ານີ້ ມາໃສ່ບ້ານເລົ່າແມ່ນບໍ່? ຂ້ອຍຈະບອກເຈົ້າ ບໍ່ເຂົ້າບ້ານເລົ່ານີ້ກໍດີ ຕັດມາໃສ່ພັງເຮງນີ້ ຕັດລັດໃສ່ກົກຕານ ອອກປາໄລພຸ້ນ ອອກຮອດກ່ອນໝູ່ຂ້ອຍນີ້ອີກ. ຂ້ອຍຈະຫຼົງທາງພໍ່ໃຫຍ່ ມັນທາງຫຼາຍໂພດ. ໂອ້ຍ ມັນທາງຫຼາຍບ່ອນນີ້ໃດ ໄປຫຼົງທາງຈົນຫັ້ນບໍ່ຖ່າຍຄລິບ. ບໍ່ຖາມໃຜນັ້ນ ໄປຜູ້ດຽວ. ຂ້ອຍຊິໄປໃສຫັ້ນ ໃຊ້ທາງ ເຂົາກໍບອກແລ້ວເນາະ. ເຫັນບໍ່ ຂ້ອຍຢາກຕີປາກກັນ ໃຜກໍໄປຄືນັ້ນນະ. ຖາມນັ້ນເປັນຫຍັງ ເຈົ້າເປັນຜູ້ຂັບລົດ. ໂດຍ ໂດຍ ໂດຍ. ຈັກໃຜກໍບັກກະຕຸກ. ຖາມໄປໃສ? ຖາມທາງໄປນັ້ນແຫຼະ ບ່ອນຊິໄປບໍ່ຖາມເຂົາ ໄປເລີຍ ໄປກາຍ. ໂອ້ຍ ໂອ້ຍ ໂອ້ຍ. ໄປທ່າແຂກນີ້ ຊິແວ່ນ ລົງໄປອັນບ້ານປະດາມ ເຂົ້າຮອດຕາແຂກພຸ້ນ ຮອດຫຼັກ 2 ພຸ້ນ ຕະຫຼາດຫຼັກ 2 ພຸ້ນ. ແມ່ນຫຍັງອັນນີ້ ຕະຫຼາດເຂົາວ່ານີ້ ບໍ່ຈັກຮອດຕະຫຼາດ. ໂຕໄປນະໄປແບບໃດ ແຕ່ຢາກຖາມໂຕ ຄົນບໍ່ຫຼືຄວາຍຫວາ? ໂອ້ຍ ເຈົ້າເວົ້າຄັກ ເຄີຍເວົ້າຄັກຫວາ? ລົງແຕ່ລົດນັ້ນ ຍ່າງເອົາລົດໂຕ ຈັ່ງຊິໄປຜູ້ດຽວ ຈັ່ງຊິຖາມໄປຫວາ? ໂຍ ມິດຊ່ວຍມ້ອຍມື້ນັ້ນ. ໄປບໍ່ຈັກທາງ ບໍ່ຖາມຄົນເນາະ. ເອົ້າ ໂຕບໍ່ຈັກກໍຖາມຄົນແຫຼະ ຄືເຈົ້າເວົ້ານັ້ນແຫຼະ. ເຈົ້າໄປມື້ນັ້ນ ລາວຂັບລົດເຈົ້າຊ້ອນບໍ່? ໄປນຳກັນບໍ່ພີ່ໃຫຍ່? ເອີ ລົດຂ້ອຍນີ້ຂ້ອຍຊ້ອນ. ໂອ້ ໃຫ້ມັນຂັບໄປເລີຍໆ ບໍ່ໄດ້ຖາມຄົນ. ຄິດວ່າເພິ່ນຮູ້ທາງແລ້ວເນາະ ໄປ ຄິດວ່າເພິ່ນຮູ້ທາງເຈົ້າເດ້. ຄືເມຍຂ້ອຍນີ້ແຫຼະນີ້ ເປັນຂັບລົດ ຂັບເຂົ້າເມືອງບໍ່ໄດ້. ເອົ້າ ຄັນຂັບເຂົ້າປ່າເຂົ້າດົງເຂົ້າ ແບບນັ້ນບໍ່? ບໍ່ ຂັບທາງນີ້ໄດ້ຫວາພໍ່ໃຫຍ່ ລະທາງດຳລະຢ້ານລົດຫຼາຍຫວາ? ເອີ ອັນນັ້ນແຫຼະ ຈັ່ງວ່າຂັບເຂົ້າເມືອງບໍ່ໄດ້ນັ້ນ ຄັນຂັບເຂົ້າປ່ານັ້ນໄດ້ ຂັບບໍ່ມີລົດໃຜນັ້ນ. ຂັບແມ່ນແຕ່ລາວຜູ້ດຽວເນາະ. ເອີ ແຕ່ວ່າຂັບລົດເປັນຢູ່ ແຕ່ບໍ່ແຊມ ວ່າງ່າຍໆກັນເນາະ. ອັນນີ້ຍັງວ່າເຊໂນໄດ໋ນີ້ໄດ໋. ຄັນເຂົ້າສະຫວັນນັ້ນ ຂ້ອຍໄປບຸນຊ່ວງເຮືອນີ້ ຊິຂ້າມທາງນີ້ ຂ້ອຍຍັງບໍ່ຫານອັນຂັບຂ້າມໄດ້ ຂ້ອຍລົງບັດນີ້ ຂ້ອຍລົງແຕ່ລົດນະ ຂ້ອຍຈູງເອົາ. ຂ້ອຍເປີດຕາສັນຍານມາບ ມາບ ມາບ ເຂົາບໍ່ແລ່ນຕຳດອກ ເຂົາວ່າລົດເຮົາເບິດນ້ຳມັນບໍ່ ຫຼືວ່າລົດຕາຍ. ເອົາລົງຈູງເອົາຕິ? ຈູງເອົາຂ້າມທາງ. ບັກຫຼາຍນີ້ແກ້ງກຶບນີ້ຈົນມັນຫົວ ແຮງມັນຊ້າແລ້ວ. ມັນວ່າ ໂອ້ຍ ປະຊາດບ້ານນອກ ເຮົາກໍສັ່ງເລກ 1 ເລກ 2 ເຮົາບໍ່ໄດ້ຢູ່ເມືອງ ເຮົາຢູ່ບ້ານນອກ ຢູ່ບ້ານກຸດແຂ້ພຸ້ນ ມິດຊະມ້ອຍບັກຫຼາຍ ຫົວ ຂ້ອຍຈູງລົດຂ້າມທາງ ປາດ ເຂົາວ່ານ້ຳມັນລົດເຂົາກໍຢຸດແລ້ວເນາະ. ອັນນີ້ແຫຼະ ເຂົາຈະຄວາມປອດໄພຂອງເຮົາ ປອດໄພໄວ້ກ່ອນຕົວເນາະ ເຂົາເຈົ້າໄດ້ກໍຢ່າງ ໝໍເລັ່ງຄວາມລົດນະ ລາງເທື່ອກໍປ້ອງໂລດແລ້ວ. ແມ່ນ ລົດເດ້ ວັນນີ້ຢູ່ໃນທາງນະກໍດີ ຂຶ້ນໄປມາພໍ່ໃຫຍ່ສະຫຼາດເລີຍເນາະ. ເດືອນ 11 ເພັງນີ້ ໂອ້ຍ ໄປເພິ່ນມາກໍມາ ພໍ່ໃຫຍ່ນີ້ສະຫຼາດກວ່າໝໍເລີຍ. ນີ້ກໍມອບປອດໄພໄວ້ກ່ອນໄດ້ເຮົາ ເອົາ ເຂົາວ່ານ້ຳມັນໝົດ ເຂົາກໍອະໄພໃຫ້ເນາະ. ແລ້ວ ເຂົາເຫັນນະ ຈົນເຂົາກໍສະໂລຄວາມເລັວລົງແລ້ວລົດເນາະ. ເຂົາເຫັນລາວສຸກເນາະ. ເຫັນບໍ່ ຈີນເຂົ້າມາ ເຂົາຂາຍອັນເຄື່ອງທີ່ຍານ ເຫັນບໍ່? ເປີດຂວ້ຳທາງໄດ້ນັ້ນ ມາບ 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 ເຂົາບໍ່ຫັນຕຳໃດ ທີ່ຍານມັນມີຢູ່ລະ. ໂດຍ ຄືກັນກັບເຈົ້າມີລົດ ບໍ່ມີໄຟລ້ຽວແມ່ນບໍ່ແລະ ໄປໂລດນີ້ ບັດມີຢູ່ໄຟລ້ຽວ ຫາກເຈົ້າບໍ່ເປີດເດ້ບັດນີ້ ເວລາເຈົ້າຊິຂ້າມທາງໄປນີ້ ບໍ່ມີໄຟລ້ຽວນີ້ ເປີດນີ້ ບັດຕຳຫຼວດເຂົ້າມາ ໝໍນັ້ນມາຕຳນີ້ ມັນວ່າເຈົ້າບໍ່ໄດ້ເປີດໄຟລ້ຽວ ຂ້ອຍວ່າເຈົ້າບໍ່ລ້ຽວ ບໍ່ຮູ້ເນາະ ບໍ່ຮູ້ຈັກຊິລ້ຽວ ງ່າຍໆກັນເນາະ. ຈັ່ງຊັ້ນໄດ໋ເລື່ອງ ຄັນເຮົາເປີດ ໝໍນັ້ນຜິດແຮງ ໝໍບໍ່ເປີດນັ້ນ ເປີດໄຟນະ. ຈັ່ງຊັ້ນໄດ໋ ເຫັນບໍ່ ມັນຊິຊ່ວງກັນ ເຂົາກໍເປີດໄຟຂໍທາງ. ໂດຍ ແຕ່ລະຄົນນັ້ນ ໃນນັ້ນດອກ. ຄັກເນາະ ແຕ່ກີ້ຂ້ອຍຂັບອັນເປັບຊີແມ່ນບໍ່ ຢູ່ສະຫວັນ ຍັງແບບ ຂ້ອຍຮຽນປ້າຍ ແທັກຊີບໍ່? ເອີ ເປັບ ແທັກຊີ ອັນຂ້ອຍລົງຕະຫຼາດ ລົດແທັກຊີວ່າເປັບຊີ ຂ້ອຍນຶກວ່າອີຫຍັງ ຂອງເຮືອນຍາໝອກນີ້. ເອົາ ມີບໍ່ລົດແທັກຊີ? ມີນັ້ນແຫຼະ ວ່າຂັບເປັບຊີ. ຂ້ອຍໄປສົ່ງກ້ວຍສົ່ງຫຍັງໃຫ້ເມຍຍາໝອກນີ້ ພໍ່ແທນໝອກນີ້. ບໍ່ແມ່ນລົດແທັກຊີຮັບໃຊ້ສົ່ງຄົນ? ໄປ ສົ່ງຄົນນຳບໍ່? ເອີ ລົດສົ່ງຄົນນັ້ນແຫຼະ ສົ່ງຄົນສົ່ງເຄື່ອງນຳເນາະ ບາງຄົນກໍຝາກເຄື່ອງ ເຄື່ອງສົ່ງຄົນນັ້ນແຫຼະ ບາງຄົນກໍຝາກເຄື່ອງເນາະ. ຂ້ອຍມີຮອດແປກມີ ຂ້ອຍຂັບລົດແຕ່ກີ້ ເພິ່ນຊິເວົ້າຫຍັງ ຂ້ອຍຂັບລົດອັນ ມັນຍັງແປກມີ ອັນ ແມ່ນລົດແຕ່ກີ້ ບໍ່ຈັກແນວ ມັນຍັງແປກມີພໍ່ໃຫຍ່. ປ້າດ ທີ່ບໍ່ຈັກຮອດແປກມີບາດນີ້ ປ້າດ ເຖິງນັ່ງຊື່ລົດ ເອີ ໃບຂັບຂີ່ຫັ້ນບໍ່? ເອີ ອັນນັ້ນແຫຼະແປກມີ ເຂົາເວົ້າແປກມີແຫຼະອັນນັ້ນ ເຈົ້ານະບ້ານນອກຂະໜາດບໍ່ຈັກແປກມີນີ້ ປ້າດ ແປກມີຫວາ? ຈັກແລ້ວ ອັນນີ້ໃບຂັບຂີ່ນີ້ກໍຮູ້ຢູ່ດອກ ໃບຂັບຂີ່ນີ້ກໍຮ້ອງກັນສະໄໝໃໝ່ໆນີ້ ອັນນີ້ລະເຂົາຮ້ອງວ່ານົກຫົວພູໜູປາຍໄມ້ ບໍ່ຈັກຮອດແປກມີ. ອັນນີ້ກໍບໍ່ຮູ້ຄືກັນ ແມ່ນແຕ່ຂ້ອຍ ເຈົ້າຮູ້ວ່າແປກມີ? ເຈົ້າຮູ້ວ່າແປກມີ? ແປກມີໃບຂັບຂີ່ ຂ້ອຍບໍ່ຮູ້ ໃບຂັບຂີ່ຂ້ອຍຮູ້ຢູ່ພໍ່ໃຫຍ່ເອີຍ. ປ້າຍນີ້ຂ້ອຍຮູ້ຈັກຄູ່ປ້າຍໂລດ ເຈົ້າໄປແລ້ວ ແມ່ນຫຍັງອັນນີ້ ເຈົ້າວ່າເຂົາເຮັດແມ່ນຫຍັງອັນນີ້ນະ ຂ້ອຍບອກເຈົ້າໂລດ. ປ້າຍຫຍັງ? ໄປນຳທາງ ປ້າຍອັນ ໂດຍຫົນທາງຫັ້ນແຫຼະ ທາງຄົດ ທາງຊື່ ບໍ່ ມີນັ້ນມີນີ້ ທາງໄຂວ້ຕາໜ່າງຕີນຫຍັງ ຂ້ອຍຮູ້ຈັກເບິດ. ຢູ່ຕໍ່ໜ້າພຸ້ນ ເຂົາເຮັດແມ່ນແຫຼະນີ້. ເຈົ້າຖາມຂ້ອຍໂລດ ເຂົາເຮັດຫຍັງນີ້ ເປັນຈຸດ ຂ້ອຍຊິບອກເຈົ້າໂລດ ຂ້ອຍຮຽນຄົບເບິດໃດ໋. ເອື້ອຍລາວນີ້ຢູ່ໃນສະໜາມ ຢູ່ໃນເຊໂນນີ້ ອັນຜູ້ຖຽງກັນກັບຂ້ອຍມື້ນັ້ນນະ ລາວເຫັນຮອດຂ້ອຍອັນຂັບລົດ ແຕ່ກີ້ຂ້ອຍຂັບລົດອັນນັ້ນສາມລໍ້ຢູ່ໃນເຊໂນນີ້. ມັນແຫຼະ ລົດສາມລໍ້ໄດ້ຂີ່ ລົດເປັບຊີກໍໄດ້ຂີ່ ໄດ້ຂັບທຸກຢ່າງເລີຍ. ປະຕູເຮັດ ຟັງບໍ່ ລົດຕຸກໆນະ ເຂົາຮ້ອງລົດຕຸກໆ ກໍພໍ່ໃຫຍ່ເຮັດເອງ ຮ້ອງຫຼາຍແບບເນາະ ຕຸກໆ ຊັອກໂກແລັດຫຍັງ ເຂົາເອີ້ນຫຼາຍຢ່າງຢູ່ ລົດແຕ່ລະຄັນນີ້. ວ່າໄງ ພໍ່ຕູ້ນີ້ໄດ້ຜ່ານໝົດແລ້ວ ພໍ່ຕູ້ໃນຈຸດນີ້ເນາະ. ປາໂທ້ ລົດທົວຫຍັງ ລົດອັນ ແຕ່ກີ້ລົດອັນແກ່ໄມ້ນັ້ນນະ ລົດກອງບົວແຕ່ກີ້ນະ ຂອງຝຣັ່ງນັ້ນ. ໂອ້ ນັ້ນນະຄັບ ລົດວັດຫັ້ນບໍ່ ແມ່ໃຫຍ່ ລົດວັດຫັ້ນບໍ່? ອູ້ມນີ້ໄປກັບຂ້ອຍນີ້ ໄດ້ແມ່ແງ່ນີ້ ເມືອງພູມເຈດີນີ້. ແມ່ແງ່ນີ້ ບ້ານມ່ວງໄຂ່ ມ່ວງໄຂ່ນາກະລານະ. ໂດຍ ນີ້ເອົາບັກອູ້ມເອົານີ້ ຢູ່ໃນບັກອູ້ມຕາຍແລ້ວ ຍັງເມຍຍັງຢູ່ດຽວນີ້. ບ້ານມ່ວງໄຂ່ດຽວນີ້ ຂັບລົດກັບອູ້ມ ແກ່ໂປໄມ້ຂ້ອຍຢູ່ໃນຫຼັກ 4 ນີ້ ໂປໄມ້ຂອງອັນຜູ້ແທນໝອກນັ້ນ. ຂັບລົດແກ່ໄມ້ອີກ. ເອົ້າ ຂັບລົດແກ່ໄມ້ແລ້ວ ຂ້ອຍຈັ່ງມີແປກມີນະ. ລົດກອງບົວຂອງຝຣັ່ງຕະກີ້ນັ້ນ. ໂດຍ ຊິໄປເວົ້າໄປຫຍັງ ຄຳເວົ້ານະ ພໍ່ໃຫຍ່ນະ ມັນທຳມະດາເນາະ. ຂັບມາຖິ້ມຢູ່ໃນອັນໂປໄມ້ຂອງໝູ່ຂ້ອຍຢູ່ໃນຫຼັກ 4 ນີ້ ປາດໂທ້ ເດີ່ນຂ້ອຍນີ້ຍັງຫອມ ໄມ້ແດງໄມ້ດູ່ ມັນຊິໄວ້ເວົ້າຫຍັງ. ນຳໄມ້ຂະຍຸງເດ້. 4 ແມັດບໍ່ມີ ແຕ່ເຂົານະ ເຂົາບໍ່ຕ້ອງການກັບໄມ້ຂະຍຸງ ມີບໍ່ອຶດໄມ້ຂະຍຸງ ແຕ່ວ່າບໍ່ທັນໄດ້ລົງ. ຕ້ອງການແຕ່ໄມ້ດູ່ເນາະ. ປີ 85 ນີ້ ໄມ້ຂະຍຸງມັນເກີດເປັນລາຄາ ເຂົ້າໃຈບໍ່ແລະ? ໂດຍ ຮາກມັນກະ ຊັບປະມືນີ້ກະຕິດເປັນໂລຂາຍ. ຄາວນັ້ນນະ ແມ່ນແລ້ວເນາະ. ໄປເວົ້າໄປຫຍັງ ແຕ່ກີ້ນັ້ນ ໂອ້ຍ ນີ້ເດ້ ນີ້ຫົນທາງລົງອັນ ໃນຫ້ວຍນີ້ກໍມີໄມ້ຂະຍຸງ ບັດໃນໃສລະ ນີ້ໆໆ ແຕ່ກີ້ຊ່ຳນີ້ນັ້ນກໍຂາຍໄດ້ນີ້ ອັນນີ້ເຂົາກໍມາຂາຍໄດ້ນີ້ ມັນຫັກ ແຕ່ວ່າມັນເບິດຊົກມັນແລ້ວນີ້ ມ້ຽນຊື່ໆນີ້ ນີ້ເຫັນບໍ່ ແມ່ນເບິດແລ້ວ ໄມ້ຂະຍຸງເລີຍ ຫັກໄມ້ຂະຍຸງເລີຍນີ້ ເຈົ້າຊິວ່າຫຍັງອັນນີ້ ຫັ້ນຢູ່ໃນເຮືອນຂ້ອຍນຳບໍ່ຫັ້ນ. ຊ່ວງນັ້ນມັນເປັນລາຄາເນາະ ເນາະ ເທົ່າໃດໄມ້ຂະຍຸງ ຄັນຂາຍເປັນໂລຄືແຕ່ເກົ່ານະ ຂ້ອຍຊິໄດ້ຢູ່ເປັນລ້ານບາດ. ແຕ່ໄມ້ຂະຍຸງໃນເຂດຂ້ອຍນີ້ໄດ໋ ເປັນຄອນຢູ່ໃນອັນນີ້ ໃນທີ່ກົກຕານນີ້ ຄອນໜຶ່ງ 3 ແມັດພຸ້ນ ທາງຍາວມັນ. ບໍ່ ພໍ່ໃຫຍ່ຂັບລົດຫັ້ນກິນເງິນເດືອນບໍ່? ເອົ້າ ກໍກິນເງິນເດືອນແຫຼະ. ເດືອນເທົ່າໃດແຕ່ກີ້ຫັ້ນ? ເດືອນຜູ້ແທນໝອກ ເອົາເດືອນໜຶ່ງ 5,000 ປາຍໜຶ່ງນະ 5,000 ກວ່າບາດ ກີບນີ້ນະ. ໂດຍ ຄຸ້ມຢູ່ບໍ່ ເຮົາໃຊ້ນີ້? ລົດນັ້ນລົດລາວເດ້ ເປັນສະເພີຂັບຊື່ໆເດ້. ສະເພີຂັບ. ລົດຫົກຄັນຜູ້ຢູ່ໃນເຮືອນຜູ້ແທນໝອກ. ລົດຫົກລໍ້ນະບໍ່? ເອີ ລົດຫົກລໍ້ແຫຼະ ລົດ ໂອ້ຍ ລົດແຕ່ກີ້ ແຕ່ກີ້ລົດຫົວແຫຼມໆ ຫັ້ນວ່າພໍ່ໃຫຍ່. ເອີ ລົດຫົວແຫຼມໆ ນະ ແຕ່ກີ້ລົດ ຈັກເຂົາຮ້ອງລົດກອງບົວ ກອງບົວ. ດຽວນີ້ບໍ່ມີ ບໍ່ມີຮອດແໜບມັນເດ ໃນລົດອັນນັ້ນ. ຈັກໄປໃສແລ້ວນີ້ເນາະ. ໄປຢູ່ໃສເບິດ. ບໍ່ມີວ່າລົດອັນນັ້ນແບບນັ້ນ. ບໍ່ມີ ບໍ່ມີ ຂ້ອຍຫາກໍບໍ່ເຫັນ. ເອີ ຂອງລົດຝຣັ່ງແຕ່ຄາວນັ້ນ ເນາະ ເຂົາຝຣັ່ງ ລົດລຸ້ນທະຫານຝຣັ່ງຫັ້ນວ່າ. ໂອ້ຍ ລົດສີໄປທາງ ສີຂຽວບໍ່ແຕ່ກີ້ຫະ? ຂ້ອຍເສັງເອົາແປກມີມັນນີ້ ມັນຊິໄປເວົ້າ ລາວຈ້າງໃຫ້ຂ້ອຍເບິດ ຈັກຫຼາຍປານໃດ 6,000 6,500 6,500 ເງິນອັນວຽງຈັນ. ໂດຍໆ ເອີ ຮູບອັນສີສະຫວ່າງວົງນີ້ ໂດຍ ຮູບເງິນນະ ຊິເວົ້າ ເອົາແຕ່ກີ້ເນາະ. ເງິນອັນເຈົ້າສີສະຫວ່າງວົງນີ້. ເວົ້ານີ້ຜູ້ໃຫຍ່ນີ້ຂັບໝົດເນາະ. ໂອ້ຍ ເຈົ້າຊິເວົ້າຂ້ອຍນັ້ນ ຍັງໜ້ອຍໜຶ່ງຈະໄດ້ຂັບຍົນເນາະພໍ່ໃຫຍ່. ຄືເບິ່ງຂ້ອຍຂຶ້ນແມ່ນບໍ່ ຫຼວງພະບາງ ຊຽງຂວາງ ບໍ່ແກ້ວ ຂ້ອຍໄປທົ່ວເບິດນີ້ ທາງເໜືອນີ້ ຕໍ່ແຜ່ນດິນຈີນພຸ້ນ ຂ້ອຍໄປນະ. ບໍ່ ພໍ່ໃຫຍ່ເຈົ້າເຄີຍຂີ່ຢູ່ບໍ່ຍົນ? ບໍ່ ບໍ່ໄດ້ຂີ່ຈັກເທື່ອ. ນຶກວ່າໄດ້ຂີ່ເປັນທະຫານ. ແຕ່ວ່າໄປຫັ້ນໄປນີ້ ຂ້ອຍກໍບໍ່ໄດ້ຂີ່ຈັກເທື່ອຍົນນີ້ ບໍ່ໄດ້ຂີ່ຈັກເທື່ອລົດ. ລູກບໍ່ເສຍ ລູກຂ້ອຍເຖາະເປັນອັນປີໂລດ ລູກເມຍເກົ່າຂ້ອຍຢູ່ອັນລະຫານ້ຳນີ້ ເມື່ອກີ້ນັ້ນ ຢູ່ໃນສະຫວັນນີ້ ນີ້ ພັນໂທພຸ້ນ. ລູກຂ້ອຍເອົາລະຫານ້ຳນີ້ໄດ້ສອງຄົນ ໄດ້ແຕ່ຊາວຄົນນີ້ກັບບັກນ້ອຍຢູ່ສະຫວັນນີ້. ມັນວາງ ດຽວນີ້ສະໝ້ອຍ ດຽວນີ້ ແຕ່ເກົ່າມັນຂັບຂຶ້ນໄປນີ້ ວິລະນີ້ ບັກລູກຂ້ອຍນະ ຂັບຂຶ້ນໄປນີ້ແຫຼະ ເອົາອັນຄຳໄປສົ່ງຢູ່ອັນສູນກາງພຸ້ນ. ດຽວນີ້ບໍ່ເຫັນລົດມັນທ່ຽວ ແຕ່ເກົ່າມາຮອດນີ້ລະ ມັນໂທໂລດ ເຮັດຫຍັງພໍ່ມັນວ່າໂລດ ເຂົາແພງຄືຫຍັງນີ້ ກິນດອງຂ້ອຍອັນ ເມຍໃດກໍ ເຂົາກໍມາ ສອງເອື້ອຍນ້ອງເຂົາມາ ບໍ່ໄດ້ມາແຕ່ເມຍຫັ້ນແຫຼະ ເມຍຊຸມມັນບໍ່ມາ ເມຍຂ້ອຍນະ ຖ້າລູກຂ້ອຍນະມາເບິດຄົນ ອີກຄົນມີນັ້ນ ໄປຢາມມື້ໃດກໍໄດ້. ຊິເວົ້າໄປຫຍັງ ໄປເຫັນຂ້ອຍກຳດຳນີ້ ໂອ້ຍ ດຶງແກ່ເຂົ້າຫ້ອງນ້ຳອາບ ເພື່ອສີໄຄໃຫ້ຂ້ອຍຄັກຄືຫຍັງນີ້ ລູກຜູ້ນັ້ນ ອີແມ່ຍິງນະ. ໂດຍ ເວົ້າຫຍັງ ຄັນບໍ່ເອົາລູກເອົາເມຍ ຢາກໄປຢູ່ຫັ້ນກໍໄປ ຢາກກິນຫຍັງມັນໃຫ້ສັ່ງໂລດ. ຄຸນເມນັ້ນເປັນນາຍຄູ ຢູ່ບ້ານດອນນີ້ ບ້ານດອນມາໄຫຼນີ້. ໂດຍ ໂດຍ ລາວຄຸນເມນີ້ ເອົາຜົວກໍທ່ານໝໍເລິງຢູ່ອັນນີ້ ບ້ານອັນ ອັນນີ້ນະ ຜົວລາວເປັນຄົນນັ້ນ ໜອງບົກນີ້. ໂດຍ. ທ່ານໝໍເອີຍ ມີຊ່ຳນັ້ນຍັງມີໂຮງສີໄດ໋ ຊາວຄົນມີໂຮງສີຄັນໜຶ່ງ. ໂອ້. ຢູ່ນັ້ນລ້ຽງໝູຢູ່ ໝູພັນນີ້ເປັນຮ້ອຍເປັນພັນ. ຫາກບໍ່ແມ່ນລາວເອງດອກລ້ຽງ ຜູ້ອື່ນຜູ້ໃດລ້ຽງ. ຄົງມີເງິນເດືອນເງິນດາວໃຫ້ເຂົາເລີຍ ຊີວິດພຽງ. ຂ້ອຍໄປແລ້ວກໍວ່າຈະຮອດເຮືອນແລ້ວກໍແຕ່ງຂັນຫ້າມາຄາບໂລດແຫຼະ ຮູ້ຈັກຄວາມຄືໄປຈັ່ງນີ້. ໃສ່ຕີນຄາບຕີນຄາບນີ້ກໍ ດຽວເບິ່ງກຳດຳມົມເມົາແລ້ວ ໂອ້ໂຫຍ ດຶງແກ່ເຂົ້າຫ້ອງນ້ຳ ອາບນ້ຳ ສະບູ ສະມັດ ຮຸກ. ໂອ້ຍ ບົດບັດ ຄືວ່າຢ່ານະ ຄົນນີ້ ກູຮ້ອນ ກູອັນນັ້ນແຫຼະ ກູແສບບ່ອນມຶງຮຸກນັ້ນ. ບໍ່ ບໍ່ ພໍ່ ເຈົ້າຈະໄປເຮັດສົກກະປົກແທ້ ມັນວ່າເອົາແລ້ວ ເວົ້າໄປແລ້ວວ່າ ໂຍ ມັນວ່າ ລູກສາວອັນນັ້ນ ລູກຊາຍທີ່ຢູ່ສະຫວັນນີ້. ພໍ່ຕູ້ ໄດ້ເມຍຄົນນີ້ມາຢູ່ນຳເປັນແນວໃດ? ໂອເຄດີບໍ່? ເອີ ພໍໄປພໍມາຫັ້ນແຫຼະ ກໍບໍ່ທັນໄດ້ວ່າໃດໆໃດ. ເອີ ແຕ່ວ່າທຳມະດາ ຄົງວ່າກໍໄດ້ອາທິດໜຶ່ງຊື່ໆເນາະ ບໍ່ທັນໄດ້ຮູ້ຈັກຮູ້ໃຈກັນຫຍັງດອກ. ໂດຍ ແຕ່ວ່າເລື່ອງອັນນັ້ນນີ້ນັ້ນກໍທຳມະດາ ວຽກງານການສ້າງກໍທຳມະດາບ້ານເມືອງນີ້ແຫຼະ. ໂດຍ. ກໍບໍ່ວ່າດຸ ກໍວ່າບໍ່ແມ່ນວ່າຂີ້ຄ້ານ. ໂດຍ ທຳມະດາ. ການເວົ້າການຈາເດ້ພໍ່ໃຫຍ່ ການເວົ້າການຈາເປັນແນວໃດພໍ່ໃຫຍ່ ກັບເມຍທີ່ຫຼາຍຄົນ? ທຳມະດາ. ທຳມະດາບໍ່? ບໍ່ແມ່ນຂີ້ຍານ ຂີ້ຍູຂີ້ຍານຊັ້ນທີ່ກໍບໍ່. ຢ້ານວ່າເຄັ່ງປານເຊືອກຫວາວ ບໍ່ໄດ້ເຄັ່ງປານໃດຫວາ? ບໍ່ແລ້ວ ໂອ້ຍ ເຄັ່ງບໍ່ຢູ່ເຫິງປານນີ້ນຳຂ້ອຍດອກ. ໂດຍໆ ຄັນໄປເຄັ່ງຄືເຊືອກຫວາວນັ້ນ. ໂດຍ ບໍ່ເຫງົາຄືແຕ່ເກົ່າເລີຍເນາະຕູ້ເນາະ. ເອີ ກໍວ່າແນວນັ້ນກໍວ່າແມ່ນ ເນາະ. ບໍ່ເຫງົາກໍແມ່ນ ທຳມະດາເນາະ. ເມື່ອກ່ອນຢູ່ຜູ້ດຽວເດ້ເນາະ ເຮົາມີຜູ້ຢູ່ຜູ້ເວົ້າຜູ້ຈານຳ ແລ້ວກໍໄຄຈັກໜ້ອຍ. ໂດຍ ໄຄກວ່າເຮົາບໍ່ມີຫຍັງ. ໂດຍ ແມ່ນເນາະ ໄຄກວ່າຢູ່ຜູ້ດຽວ ງ່າຍເນາະ. ໃຜຫຼຽວຫຼັງບໍ່ເຫັນໝູ່ແລ້ວມັນກໍຄິດແຫຼະເນາະ ຄົນເຮົາມັນກໍຫຼາຍແນວຄິດໄດ໋. ໂດຍ. ຢູ່ຜູ້ດຽວນີ້ ກໍເພິ່ນຍັງເວົ້າເດ້ ໂບລານເພິ່ນເວົ້າຢູ່ ອັນຜູ້ດຽວນັ້ນລະວັງແນວຄິດ ຢູ່ຮ່ວມມິດລະວັງວາຈາ. ໂດຍ. ແນວຈັ່ງວ່ານັ້ນ ມັນລະວັງຢູ່ນັ້ນແຫຼະ ແນວເວົ້າແນວວ່າເຮົາແຫຼະ. ແຕ່ວ່າ ຫາກແຕ່ວ່າເລື່ອງແຕ່ເອົາກັນມານີ້ກໍບໍ່ທັນໄດ້ມີຄວາມຜິດພາດຈັກເທື່ອດອກ. ຍັງບໍ່ຮ້າຍຄຽດກັນເນາະ. ເຈົ້າກໍຍັງກຽມຂ້ອຍ ຂ້ອຍກໍຍັງກຽມເຈົ້າ. ໂອ້. ຈັ່ງຊີ້ໃດ໋ ອາທິດກວ່າແລ້ວເນາະ. ຄັນມັນເຫິງໄປແລ້ວກໍເປັນປີສອງປີ ມັນກໍບາງເທື່ອມັນກໍຊິມີແນວຜິດ. ໂດຍ ເວົ້າບໍ່ໄດ້. ອັນນີ້ກໍຜິດກໍ ແຕ່ຫຼິ້ນກັບ ຜິດກໍຍັງບໍ່ຫານເວົ້າແມ່ນບໍ່? ຜິດນີ້ກໍຜິດນຳເທື່ອເບີນຳທີກໍຍັງບໍ່ຫານເວົ້າກັນ. ໂດຍ. ຄັນມັນຢູ່ນຳກັນ ເຫື່ອໄຫຼໄຄຕິດ ຮູ້ຈັກອະໂລກັນແລ້ວນະ ມັນ ຄັນເວົ້າຖືກກໍເປັນຜິດກໍມີລາງຄົນ. ໂດຍ. ອັນນີ້ເວົ້າຜິດກໍຍັງເປັນຖືກຢູ່ ເພາະວ່າມັນໃໝ່ເດ້. ມັນໃໝ່ເນາະ. ເພາະວ່າຫຍັງ? ແມ່ນໆ ພໍ່ໃຫຍ່. ບໍ່ ເຈົ້າວ່າຂ້ອຍ ຂອງອັນນີ້ນະ ໂດຍ ຊິໄປຖາມວ່າເປັນຈັ່ງໃດ ຜູ້ນີ້ນະ ໄຄກວ່າຜູ້ນັ້ນບໍ່ ກໍຍັງບໍ່ທັນເວົ້າ. ໂດຍໆ. ຜູ້ນັ້ນໄຄກວ່າຜູ້ນີ້ບໍ່ທັນເວົ້າ ບໍ່ຄືອີນາຍໂຮມ. ໂດຍ. ອີນາຍໂຮມນັ້ນເອົາໝໍສອນນັ້ນແຫຼະ ໝໍຄຳໄພຫັ້ນ ແລ້ວຖາມ ມັນບໍ່ໂທຖາມອີນາຍໂຮມ. ໂດຍ. ແລ້ວເວົ້າທັງຄລິບນີ້ໂລດໃດ໋. ໂອ້ ຄລິບອັນອີຕາກ້ອນນະ ບໍ່ສ່ຳອີຕາສອນນັ້ນ ເວົ້າກັບຂ້ອຍນັ້ນ. ຂ້ອຍຈະບໍ່ເວົ້າ ດີກັບຊົ່ວ ຂ້ອຍກໍບໍ່ເວົ້າກັບເມຍນີ້ ຜູ້ໃດດີກໍດີ. ໂດຍ. ຂ້ອຍບໍ່ເວົ້າວ່າອີນາຍໂຮມນັ້ນຊົ່ວ. ໃຫ້ຢູ່ກັນເປັນປີກັນເນາະ. ອີນາຍໂຮມນະບໍ່ດີ ຂ້ອຍກໍບໍ່ໄດ້ເວົ້າ ອີນາຍໂຮມນະເວົ້າ ເວົ້າກັບຂ້ອຍ ກໍເວົ້າກໍຕາມ. ຂ້ອຍຊິເຮັດຫຍັງ? ໂດຍ. ກັບອີນາຍໂຮມ ມັນຢາກເຮັດຫຍັງແລ້ວໄປເຮັດ ຂ້ອຍບໍ່ມັກແທ້ໆ ເຮັດແບບອີນາຍໂຮມນັ້ນ ຄັນໃຜມັກໄປມັນເອົາເມຍແບບນັ້ນ ບະ. ໂດຍ. ອັນນີ້ຍັງຂ້ອຍນະ ມັນໃຈດີຊ່ຳນັ້ນໃດ໋. ໂດຍ. ບາງຄົນຢ້ານອີນາຍໂຮມໝູນປັດປູນ ອັນເຮັດແບບອີນາຍໂຮມນັ້ນ ເນາະ. ແຕ່ງບັດຂ້ອຍນີ້ແຕ່ງ ບັດເອົາໄປເຊີງ ບັດຜູ້ອື່ນ ຜູ້ຢາກເຊີງມາເຊີງ. ໂຍ ໃຜມັກແນວນັ້ນ ເຈົ້າມັກບໍ່ເອົາເມຍ? ບໍ່ແລ້ວ. ເອົາແມ່ຂ້ອຍຈະໄປເຊີງເມຍເຈົ້າ. ໂອ້ຍ ຄໍແລ້ວ ຄັນເມຍຂ້ອຍນີ້ບະ. ຮະ ຕັດຄໍເລີຍ. ແລ້ວມັນມັກ. ໂດຍ. ມັກແລ້ວມັນກໍເປັນແນວນັ້ນແຫຼະ. ໂດຍ. ເສຍເງິນໄປຈະໃຫ້ໝູ່ເຊີງ. ບໍ່ມັກຫຍັງດອກອີນາຍໂຮມນະ ມັກແນວດຽວອັນນັ້ນແຫຼະ. ເອີ. ฉัນບອກກັບຂ້ອຍ. ໂດຍ. ໃຜມັກແນວນັ້ນລະເອົາ ຂ້ອຍຮູ້ຈັກຢູ່ຂ່າວດຽວນີ້ກໍດີ ບໍ່ແມ່ນຄົນບໍ່ຈັກ. ອັນຜູ້ເຄີຍເຮັດ ເຄີຍອັນນັ້ນກັນນະ ໄປຢາມນຳຫຼານ. ເອີ. ບັດລູກໜີ ບັດຫຼານກັບອັນປ້າພັດນອນນຳກັນ. ໂອ້ ເນາະ ແນວນັ້ນກໍມີ. ຖືກບໍ່ແນວນັ້ນ? ຈັ່ງວ່າໃຫ້ບັດນີ້ເນາະ. ເອີ ຂ້ອຍນະບໍ່ຖືກ ຂ້ອຍນະ ຜູ້ຢູ່ເຮືອນໃກ້ນະເວົ້າຂ່າວໃຫ້ຂ້ອຍຟັງຢູ່ ເຮົາກໍຕາມມັນ. ເລື່ອງຂອງເຂົາເນາະ. ໂດຍໆ. ເອີ ເລື່ອງຂອງໝາ ເທວະດາບໍ່ຕ້ອງຫຍຸ້ງ. ໂດຍ. ໃຜມັກແນວໃດກໍຫາມາແນວນັ້ນ. ໂດຍ. ຄືກັນກັບປົບຂ້ອຍຢ້ານຂ້ອຍຕີ. ອ້າວ ຂ້ອຍບໍ່ຕີດອກ ຕີພຽງ ເນາະ. ຕີມັນກໍ ມັນຕີໝູ່ໄດ້ເງິນໃຄລະບໍ່? ຕີຊ່ຳບໍ່ພໍໝູ່ໄປໄໝ້ຫົວ ຕີໝູ່ເສຍເງິນນີ້ນະ ເສຍເງິນ ຢ້ານຂ້ອຍໄໝ້ຫົວນັ້ນແຫຼະ ຈັ່ງປົບຂ້ອຍ. ໄປແລ້ວບໍ່ມາເລີຍ ຂອງໂຕເຮັດຜິດແລ້ວ. ໂດຍ ຊິເວົ້າກັນ ພໍ່ຕູ້ ເມຍຄົນນີ້ຄົນທີເທົ່າໃດພໍ່ຕູ້? ອັນໃດ? ເມຍຜູ້ນີ້ຫະ ຄົນທີເທົ່າໃດ? 20 ຄົນທີ 20 ແລ້ວບໍ? ປ້າ ຮອດ 20 ແລ້ວບໍຕູ້? 20 ແລ້ວ ນັບເບິ່ງໂລດກໍໄດ້. ຫາກແຕ່ ແຕ່ແຕ່ງ ອັນແຕ່ງອີ່ຫຼີອີ່ຫຼໍນັ້ນ 18 ເມຍ ແຕ່ງນີ້ 18 ມີສອງເມຍນະບໍ່ທັນໄດ້ແຕ່ງ ມັນໄປກ່ອນ. ໂອ້ ແຕ່ງ 18 ເມຍນັ້ນ ບ້ານປາໜາມນີ້ ເມືອງບົວລະພາ ແຂວງຄຳມ່ວນ ຜູ້ໜຶ່ງ. ໂດຍ ອັນນີ້ມາໄດ້ 8 ມື້ ບໍ່ທັນໄດ້ຂໍຊ້ຳ ເມືອກ່ອນ. ເມືອເນາະ ອັນນີ້ກໍບໍ່ໄດ້ ກໍເມຍຄືກັນແຫຼະ ມາຂອງເວົ້າກັນກັບພໍ່ແມ່ເຂົາແລ້ວ ຂ້ອຍເປັນເມຍແລ້ວເນາະ. ມາຢູ່ນຳຂ້ອຍໄດ້ 8 ມື້ແລ້ວ. ເມຍທີສອງນີ້ແມ່ນຢູ່ອັນ ບ້ານນັ້ນ ມະນັດທົມ ເຊຕະໝວກ. ໂດຍ ອັນນີ້ນະຜູ້ສາວ ບໍ່ທັນໄດ້ເອົາຜົວຈັກເທື່ອນີ້ນະ. ໂອ້ ຜູ້ນີ້ນະ ມາແລ້ວຈັ່ງຊີ້ໄດ໋ ໂລນ ຊື່ນັ້ນຊື່ໂລນ. ຊື່ມັນນະອີຕິກ. ບັດນີ້ ໂດຍ ຄົນທີ່ໃຊ້ຊື່ໂລນນັ້ນ ມັນເປັນເຫົາ ເຫົາໃນຫົວນີ້ກິນເນາະ ຈົນວ່າ ຊິວ່າແທຫົວບັດນີ້ ແທໃຫ້ມັນບໍ່ໃຫ້ມີເຫົານະ. ແລ້ວເຂົາຮ້ອງວ່າອີໂລນ ອີຫົວໂລນ ຫົວໂລນ ໂລນເລີຍ. ໂດຍ ໄດ້ຊື່ໃໝ່ເລີຍເນາະ. ແລ້ວຂ້ອຍໄປມື້ນັ້ນ ຫາກແຕ່ວ່າບັດເວລາຂ້ອຍເອົານີ້ ຜົມມັນກໍຍາວຕົກແອວພີ້ດອກ. ມັນແຕ່ຍັງນ້ອຍນະນີ້ ເອົາເພິ່ນແຕ່ນ້ອຍພຸ້ນເນາະ ນ້ອຍ. ຊື່ ທີ່ໄປທີ່ມາຊື່ຄຳວ່າໂລນນີ້ແຫຼະ. ມື້ນັ້ນຂ້ອຍໄປແປງ ອັນໄປປົວຄົນ ໂດຍ ຢູ່ໃນບ້ານນາທົມຫັ້ນແຫຼະ ເຂົາຢູ່ໃນເຮືອນພໍ່ແຫຼ. ແລ້ວເຂົາມີທາງໄປຈັ່ງຊັ້ນເດ້ ບັດນີ້ເຂົາລະຍ່າງກາຍໄປສອງເອື້ອຍນ້ອງເຂົານັ້ນ. ເອົາຜູ້ສາວບໍ່ຮູ້ ອັນຜູ້ເຖົ້າ ອັນຜູ້ຍ່າງອັນໃນຫົນທາງນັ້ນ ຜູ້ແພປົກຫົວກໍບໍ່ ບໍ່ ເຂົາສອງເອື້ອຍນ້ອງອັນນັ້ນ ຜູ້ແພປົກຫົວນັ້ນ ອັນແມ່ຮ້າງລູກໜຶ່ງ ອັນລູກມັນແລ້ວວ່າໄປນຳກັນ ຜູ້ໜຶ່ງນະຜູ້ສາວວ່າຊັ້ນ ບໍ່ທັນຜົວຈັກເທື່ອວ່າຊັ້ນ. ເອົາມານີ້ຂ້ອຍວ່າ ໂດຍ ຮ້ອງຫຍັງ ເອົາ ຮ້ອງຫຍັງກໍມາຊະກ່ອນຕິວ່າ. ເຂົາລົງມາບັດນີ້ ມາແລ້ວ ເຂົາຂຶ້ນມາຮອດເຮືອນ ເຂົາກໍນັ່ງຢູ່ນີ້ລະ. ໝູ່ເຈົ້າເຄີຍກິນຢູ່ບໍ່ຕົ້ມໄກ່? ເອົາ ກໍເຄີຍກິນແລ້ວ ກໍເຄີຍກິນແລ້ວຖ້າກິນ. ເຂົາຍັງຕົ້ມໄກ່ຢູ່ເຮືອນຄົວນີ້. ໂດຍ ຖ້າກໍຖ້າແຫຼະ ແລ້ວເຂົາກໍຖ້າກິນຕົ້ມໄກ່ ກິນຕົ້ມໄກ່ຕົ້ມນັ້ນແລ້ວ ແລ້ວກໍຖາມ ເຈົ້າເອົາຜົວແລ້ວບໍ່? ບໍ່ທັນເອົາຜົວຈັກເທື່ອຂ້ອຍນະ. ຜູ້ນີ້ນະ ຜູ້ນີ້ນະຜົວໄດ້ລູກໜຶ່ງ. ເອົາ ປະກັນແລ້ວ ປະແລ້ວ ປະໄດ້ຈັກປີ? ປະໄດ້ 3 ປີແລ້ວ. ໂດຍ ເປັນຫຍັງຈະກໍລະນີປະກັນ ຕີກັນບໍ່ ຫຼືນະ? ຕີນັ້ນແຫຼະ ຜົວຕີລາວນີ້ວ່າຊັ້ນ. ຊິໄດ້ປະ ເພາະລາວໃຫ້ປະ. ເປັນຫຍັງຕີກັນ? ຕີ ຫຼືຕີຜົວ? ໂອ້ຍ ມັນບໍ່ຖືກກັນນີ້ແຫຼະ ຍ້ອນອັນຢານີ້ແຫຼະວ່າຊັ້ນ ກິນຢາເສບຕິດແລ້ວມາແຫຼະ ຕີກັນກັບເມຍວ່າຊັ້ນນະ. ກິນເຂົ້າຢາແລ້ວ ຂ້ອຍຊິເມືອຫຼິ້ນເຮືອນໝູ່ເຈົ້າໄດ້ບໍ່? ມາ ເມືອກໍເມືອແລ້ວເຂົາວ່າ. ເມືອຫຼິ້ນນຳໝູ່ຂ້ອຍລະໝູ່ ບໍ່ແມ່ນວ່າມີລູກມີເມຍໄດ້ບໍ່? ຂ້ອຍບໍ່ໄດ້ມີເມຍວ່າ. ເມືອກໍໄດ້ວ່າ ເມືອແລ້ວກໍຫຼິ້ນເວົ້າລົມກັນ ເຂົາກໍຫານ້ຳຫາໃນອອກມາແລ້ວກໍ ເຂົາກໍຫາຊຸບໜໍ່ໄມ້ມາສູ່ກິນມື້ນີ້. ໂດຍ ກິນແກງຊຸບໜໍ່ໄມ້ຢາແລ້ວກໍລົມກັນ ຂ້ອຍຢາກໄດ້ເຈົ້າ ຂ້ອຍຢາກເອົາເມືອນຳມື້ນີ້ໄດ້ບໍ່? ໂຍ ຈັກແລ້ວ ເຈົ້າຈະບັດວ່າເຫັນແລ້ວເອົາເມືອລວມໂລດ ຂ້ອຍຢາກໄດ້ເດ້. ອັນຖາມພໍ່ຂ້ອຍ ພໍ່ຂ້ອຍໃຫ້ເມືອແລ້ວ ຂ້ອຍກໍຊິເມືອນຳ ມັນວ່າ. ເຈົ້າເອົາໄດ້ບໍ່? ຂ້ອຍເອົາໄດ້ ມັນວ່າ. ອັນອີຜູ້ສາວນັ້ນ ບໍ່ແມ່ນແມ່ຮ້າງໃດ. ຫາກຄັນເບິ່ງອັນງາມເທີ ອັນອີແມ່ຮ້າງນັ້ນງາມກວ່າມັນ ສູງກໍສູງກວ່າມັນ ມັນນະຄົນເຕ້ຍ ນ້ອຍໆກໍປອກຢູ່ດອກ. ໂດຍ ອອກໄປວ່າ ພໍ່ໃຫຍ່ ພໍ່ເຖົ້າ ພໍ່ໃຫຍ່ກໍແມ່ນ ພໍ່ເຖົ້າກໍແມ່ນວ່າ ຂ້ອຍຢາກໄດ້ລູກສາວເຈົ້ານີ້ ເມືອນຳມື້ນີ້ ເອົາແລ້ວແຕ່ແລ້ວລາວ ເຈົ້າຢູ່ບ້ານໃດລາວ ບອກບ້ານບອກຫຍັງລາວແຫຼະ ຄັກແນ່ ເອົາ ເວົ້າຖືກຕ້ອງກໍເມືອກໍເມືອແລ້ວລາວ ແຄ້ນຊິເອົາມັນໄປຂາຍໄດ້ລາວ ໂອ້ຍ ໃຜເຄີຍຂາຍຄົນວະ ເມືອໂລດວະ ເວົ້າກັນຄັກນັ້ນ. ແຕ່ງເອົາເຄື່ອງລົງໃສ່ຖົງມັນແລ້ວ ບັດນີ້ປຸບປັບປຸບປັບ ຂຶ້ນມາແລ້ວກໍຊ້ອນລົດຂ້ອຍມາແຫຼະ. ໂດຍ ມາຮອດບ້ານ ລົດແມ່ນຫຍັງ ໄປຍ້າຍງົວນີ້ກໍ ໂອ້ຍ ງົວເຈົ້າ ໄປຍ້າຍຄວາຍ ຄວາຍກໍບໍ່ມີວ່າງຫັ້ນ ກໍຄວາຍເຈົ້າ. ເອົາແລ້ວ ແມ່ນຫຍັງວັນນີ້ນະ ຜັກອັນນັ້ນກໍຊ່ຳກັນກັບນີ້ນະ ວ່ານ້ອງໄປແມ່ ໄປເອົາຜັກແວ່ນກໍຫຼາຍນະຫັ້ນນະ ອີນາຍນີ້ລາວບໍ່ເອົາ ລາວໄປເອົາແລ້ວມັນງາມບໍ່? ຮະ? ຫັ້ນເດ້ ຫັ້ນເດ້ ນີ້ ໃນກົກພ້າວນີ້ກໍມີນີ້ ຊິໄປເອົາໃນກົກພ້າວນັ້ນກໍຫຼາຍ. ຊິໄປເອົາ. ຜັກອີຫີນໃຫຍ່ບໍ່ພໍ່ຕູ້? ອັນນີ້ໃບມັນຄືໃຫຍ່ຄັກແທ້. ຜັກອີຫີນໃຫຍ່. ມັນຢາກຊ່ຳຜັກຕົບພຸ້ນໃດ. ນັ້ນແຫຼະ ໜອງນັ້ນແຫຼະ ໜອງໃນໄຮ່ນານັ້ນ. ແກງໜໍ່ໄມ້ຕ້ອງມີຜັກກິນກັບເນາະ ຈຶ່ງແຊບ. ຮະ?